ສະບາຍດີເນາະ. ເຈົ້າ ສະບາຍດີອ້າຍ. ຢາກຂໍຖາມຫົວໜ້າຄຸມຝຶກແດ່ວ່າ ປີນີ້ນີ້ກອງທັບເຮົາໄດ້ມີການກະກຽມທີມມາດີສ່ຳໃດ ຈຶ່ງສາມາດທະລຸເຂົ້າມາມີໂອກາດໄດ້ປ້ອງກັນແຊ້ມອີກເທື່ອໜຶ່ງ? ເຈົ້າ ແຕ່ວ່າປີນີ້ພວກເຮົາກຽມທີມ ຖືວ່າເລີ່ມແຕ່ເດືອນ 10 ເນາະ ເພາະວ່າເຮົາເປົ້າໝາຍກະກຽມກິລາແຫ່ງຊາດ ພໍດີມາຮອດເດືອນ 11 ມີການແຂ່ງຂັນປະຈຳປີ ພວກເຮົາກະຖືວ່າສາມາດເຂົ້າຮ່ວມແຂ່ງຂັນ ແຕ່ວ່າການຝຶກຊ້ອມກະປະມານ 2 ເດືອນເນາະ. ປີນີ້ອາຈານເຫັນວ່າການແຂ່ງຂັນນີ້ ນັກກິລາເຮົານີ້ຍາກສຳລັບນັກກິລາເຮົາ ການແຂ່ງຂັນໃນລາຍການນີ້? ປີນີ້ຄິດວ່າບໍ່ຫຍຸ້ງຍາກເທົ່າປີທີ່ຜ່ານມາເນາະ ເພາະວ່າປີນີ້ຖືວ່າເຮົາໄດ້ກຽມທີມດີພໍສົມຄວນ ສຳລັບທີມກອງທັບຂອງພວກເຮົາ. ສະບາຍດີນັກກິລາ. ເຈົ້າ ສະບາຍດີ. ເປັນຈັ່ງໃດເກມແຕ່ລະນັດທີ່ຜ່ານມາ? ກະຖືວ່າມີຄູ່ຕໍ່ສູ້ເນາະ ຫຼິ້ນດີຂຶ້ນແຕ່ລະທີມຫັ້ນນະ ກະທີມກອງທັບຂອງພວກເຮົາເນາະ ກະບໍ່ປະໝາດ ເພື່ອປ້ອງກັນແຊ້ມ ເພື່ອຈະປ້ອງກັນແຊ້ມເນາະ ແລ້ວກະເຮັດດີທີ່ສຸດເນາະ ບໍ່ປະໝາດຄູ່ຕໍ່ສູ້ເນາະ. ເປັນຈັ່ງໃດກັບທີມຄູ່ປັບເກົ່າລາວເດີນອາກາດ? ກະເບິ່ງເນາະ ເຂົາເຈົ້າກະເກັບນັກກິລາມາທົ່ວປະເທດເນາະ ກະຖືວ່າກຽມທີມດີສົມຄວນເນາະ ຂອງເຂົາເຈົ້າ ຖືວ່າໄດ້ນອນສູນຄັກແນ່. ທີມໄທເຮົາກະກຽມໃສ່ເພື່ອປ້ອງກັນແຊ້ມຫັ້ນແຫຼະເນາະ ກະຈະເຮັດໃຫ້ດີທີ່ສຸດເນາະ ກັບຄູ່ຕໍ່ສູ້ຂອງໄທເຮົາ. ໂອເຄ ຝາກເຖິງກອງເຊຍຄັບ ເນາະ ຝາກເຖິງກອງຊົມກອງເຊຍເນາະ ກອງທັບປະຊາຊົນລາວຂອງພວກເຮົາເນາະ ກໍຝາກຕິດຕາມຊົມເຊຍຂອງທີມກອງທັບຂອງພວກເຮົາເນາະ. ຂໍຂອບໃຈ. ອ້າຍ ຂໍຝາກເຖິງກອງເຊຍ ມື້ອື່ນນັດຊິງ. ຖືວ່າເຮົາໃນນາມຂອງກອງທັບເນາະ ກໍຖືວ່າຝາກເຖິງຂ້າຊົມຂ້າເຊຍ ບໍ່ວ່າທ່ານເປັນພະນັກງານທະຫານຕຳຫຼວດ ແລ້ວກະປະຊາຊົນອ້ອມຂ້າງເນາະ ທ່ານກໍຂໍໃຫ້ເຂົ້າມາຊົມເຊຍ ມື້ອື່ນເປັນນັດຊິງຊະນະເລີດເນາະ ຖືວ່າລະຫວ່າງກອງທັບກັບລາວເດີນອາກາດຫັ້ນເນາະ. ຂໍຂອບໃຈ.